ເຈົ້າ ສະບາຍດີ ມາພົບກັບຊ່ອງ New Scanner. ຕອນນີ້ຊ່ອງຂອງພວກເຮົາຖືວ່າກັບມາລົງຄລິບເປັນປົກກະຕິຄືເກົ່າແລ້ວເນາະ. ຂໍຂອບໃຈຜູ້ຕິດຕາມ 100,000 ແລະກໍ 10,000 ຄົນເປັນຢ່າງສູງ ທີ່ຍັງຢູ່ກັບພວກເຮົາຕະຫຼອດມາ ກັບຊ່ອງເສີມຄວາມຮູ້ດ້ານຍຸດໂທປະກອນ ແລະ ນຳສະເໜີຫຼາກຫຼາຍຂ່າວກ່ຽວກັບປະເດັນການທະຫານ. ສຳລັບຄລິບນີ້ພວກເຮົາຈະມານຳສະເໜີກ່ຽວກັບ F-16 ບິນຂຶ້ນຄຸມເຂັ້ມ ແລະກໍກອງກຳລັງຕ່າງໆຂອງໄທແມ່ນປະກົບຊາຍແດນ ເພື່ອຄຸມເຊີງປົກປ້ອງອະທິປະໄຕ ເນື່ອງຈາກທັບພະມ້າສູ້ຮົບກັບກອງທັບກະຫຼ່ຽງ ຫ່າງຊາຍແດນໄທພຽງ 800 ແມັດ. ເຊິ່ງຈະເຫັນວ່າປີນີ້ທາງໄທແມ່ນຕັດສິນໃຈເດັດດ່ຽວ ແລະ ເອົາຈິງຂຶ້ນມາຫຼາຍເນາະ, ບໍ່ວ່າຈະເປັນປະເດັນຕັດສິນໃຈປາບແກ້ງຄໍເຊັນເຕີ, ຕັດການສົ່ງໄຟຟ້າ ແລະ ນ້ຳມັນ, ປະເດັນຕັດສິນໃຈສົ່ງຊາວອຸຍກູກັບປະເທດ ຈາກທີ່ກັກຢູ່ໄທມາເປັນເວລານັບທົດສະວັດ. ເຖິງຈະມີການປະນາມຈາກຕ່າງປະເທດ, ແຕ່ວ່າທາງໄທກໍຖືວ່າຕັດສິນໃຈເດັດດ່ຽວ. ລວມທັງປະເດັນກັບຂະເໝນ ທີ່ທະຫານລະດັບສູງຂອງໄທກໍຖືວ່າເອົາຈິງເນາະ, ບໍ່ໃຈດີກັບດຣາມາຕ່າງໆແລ້ວ. ທະຫານລະດັບສູງຂອງໄທຖືວ່າໄດ້ກ່າວຂູ່ທະຫານລະດັບສູງຂອງຂະເໝນຄືກັນໄປວ່າເນາະ, ເຄີຍເຈີກັນແລ້ວໃນປີ 2554 ຢ່າໃຫ້ເປັນປະເດັນແບບນັ້ນອີກ. ຖືວ່າການກ່າວດັ່ງກ່າວແມ່ນໄດ້ໃຈ FC ຫຼາຍຄົນພໍສົມຄວນເນາະ, ທີ່ຕ່າງກໍມາຄອມເມັນກັນວ່າ ອາວຸດຂອງທັບໄທແມ່ນມີແຕ່ສິ່ງເດັດໆ, ແຕ່ວ່າເອົາໄວ້ພຽງໂຊສະເພາະໃນງານວັນເດັກ. ດຽວນີ້ໜ້າຈະຖືກໃຈຂຶ້ນມາແດ່ໃນລະດັບໜຶ່ງແລ້ວເນາະ. ກັບມາເຂົ້າຂ່າວປະເດັນລ່າສຸດກັນ. ລ່າສຸດເມື່ອເວລາ 8 ໂມງຂອງວັນທີ 9 ມີນາ, ກອງທັບໄທໄດ້ສົ່ງເຄື່ອງບິນຮົບ F-16 ຈຳນວນສອງລຳບິນຂຶ້ນລາດຕະເວນ ໃນພື້ນທີ່ອຳເພີແມ່ສອດ, ອຳເພີທ່າສອງຢາງ, ຈັງຫວັດຕາກ ເພື່ອປ້ອງກັນການລຸກລ້ຳອະທິປະໄຕ. ເນື່ອງຈາກໃນຕອນເຊົ້າ ກອງກຳລັງຂອງກະຫຼ່ຽງ KNLA ໄດ້ໃຊ້ກອງກຳລັງບຸກໂຈມຕີທະຫານມຽນມາຢ່າງໜັກ, ໂດຍໃຊ້ອາວຸດຂະໜາດກາງ ເຊັ່ນ ປືນຄົກ, ປືນກົນ, ເຄື່ອງຍິງລູກລະເບີດ, ພ້ອມກັບມີການເຄື່ອນກຳລັງເຂົ້າປະຊິດຖານປູລູຕູ, ຫວັງຈະຍຶດຖານດັ່ງກ່າວຂອງພະມ້າໃຫ້ໄດ້, ເຊິ່ງເປັນບໍລິເວນຕົງກັນຂ້າມກັບບ້ານໜອງບົວ, ຕຳບົນແມ່ອູສຸ, ອຳເພີທ່າສອງຢາງ, ຈັງຫວັດຕາກ, ຫ່າງຈາກແນວຊາຍແດນປະມານ 800 ແມັດ. ທະຫານມຽນມາໄດ້ໃຊ້ເຄື່ອງບິນຮົບເຂົ້າມາບິນຖິ້ມລະເບີດສະໜັບສະໜູນທາງອາກາດ ເພື່ອປ້ອງກັນຖານທີ່ໝັ້ນ, ເຊິ່ງໃນບໍ່ຫຼາຍຊົ່ວໂມງທີ່ຜ່ານມານີ້, ການໂຈມຕີຂອງກອງທັບອາກາດພະມ້າໃນເຂດອື່ນໆ ກໍເຮັດໃຫ້ປະຊາຊົນເສຍຊີວິດຈຳນວນສີ່ຄົນເນາະ ແລະ ກໍມີການບາດເຈັບອີກຫົກຄົນ. ຖືວ່າທາງໄທກໍບໍ່ໄດ້ນິ່ງນອນໃຈເນາະ, ໄດ້ສົ່ງ F-16 ຂຶ້ນບິນລາດຕະເວນເພື່ອປ້ອງກັນອະທິປະໄຕ ແລະ ເພື່ອບໍ່ໃຫ້ເຄື່ອງບິນຂອງຊາດອື່ນລຸກລ້ຳນ່ານຟ້າ. ນອກຈາກນີ້ແລ້ວ, ໜ່ວຍສະເພາະກິດຕ່າງໆ ເຊັ່ນ ຈາກກົມທະຫານພານ, ກອງກຳລັງ ແລະ ຕຳຫຼວດຊາຍແດນ ແລະ ຝ່າຍປົກຄອງອຳເພີທ່າສອງຢາງ ໄດ້ຕຶງກຳລັງເຂັ້ມແນວຊາຍແດນ ເພື່ອດູແລຄວາມປອດໄພໃນຊີວິດ ແລະ ກະຊັບສິນຂອງປະຊາຊົນ ແລະ ເພື່ອປ້ອງກັນການລຸກລ້ຳອະທິປະໄຕຂອງກອງກຳລັງຕິດອາວຸດຕ່າງຊາດ. ສຳລັບ F-16 ປີນີ້ຖືວ່າອອກງານບ່ອຍ ຫຼືວ່າອອກງານດຸເປັນພິເສດເນາະ. ຈະເຫັນວ່າໃນຊ່ວງຫຼາຍເດືອນມານີ້ ໄດ້ທຳການບິນຂຶ້ນສະກັດໂດຣນແບບ CH-4 ເຄື່ອງບິນແຢັກ 130 ແລະ ລ່າສຸດກໍແມ່ນມິກ 29 ເນາະ. ແລະ ບໍ່ວ່າຈະມີອາກາດສະຍານໜ້າສົງໄສອັນໃດກໍຕາມ ທີ່ບິນເຂົ້າມາໃກ້ຊາຍແດນຂອງໄທ, ທາງທັບອາກາດໄທແມ່ນສົ່ງ F-16 ບິນຂຶ້ນສະກັດທັນທີ. ຂ້າພະເຈົ້າຂໍເສີມໜ້ອຍໜຶ່ງກ່ຽວກັບ F-16 ເນາະ. ສຳລັບເຄື່ອງບິນ F-16 ຂອງໄທ, ຫຼາຍແຫຼ່ງຂ່າວກ່າວວ່າ ໄທຍັງມີຢູ່ປະມານ 51 ລຳ, ແຕ່ກອງທັບໄທລາຍງານວ່າຍັງມີ F-16 ຢູ່ 49 ລຳ ແລະ ມີປະມານ 32 ລຳທີ່ຍັງໃຊ້ບິນຢູ່ ແລະ F-16AB ຈຳນວນຫຼາຍລຳແມ່ນກຳລັງຊະລໍໃນການປົດປະຈຳການຢູ່. ແຕ່ວ່າຖ້າມີເຫດການຈຳເປັນ, ເຄື່ອງບິນເຫຼົ່ານັ້ນແມ່ນສາມາດບິນຂຶ້ນທຳພາລະກິດໄດ້ທຸກລຳເນາະ. ພວກເຮົາຈະເຫັນວ່າເຊັ່ນ L-39 ຂອງໄທທີ່ປົດປະຈຳການໄປແລ້ວ, ແຕ່ກໍຍັງມີສະຖາບັນຝຶກບິນຍັງມາຊື້ L-39 ຂອງໄທເນາະ, ເຖິງແມ່ນວ່າໄທຈະປົດປະຈຳການໄປແລ້ວ ແລະ ກໍການຊື້ໄປນັ້ນແມ່ນຈະທຳການບິນແນ່ນອນ. ດຽວນີ້ທາງໄທແມ່ນມີເຄື່ອງບິນຮົບທີ່ສາມາດໃຊ້ໂຈມຕີ, ຖິ້ມລະເບີດ ແລະ ຍິງມິດຊາຍໄດ້ປະມານ 120 ລຳ, ເຊິ່ງເປັນຂໍ້ມູນທີ່ຂ້າພະເຈົ້າເຊັກມາຢ່າງລະອຽດ. ຈຳນວນອາດຈະຍັງບໍ່ຫຼາຍເນາະ, ເນື່ອງຈາກວ່າຊ່ວງນີ້ແມ່ນຢູ່ໃນຂາລົງ, ກໍຄືເພິ່ງຈະປົດປະຈຳການ L-39 ທັງໝົດອອກໄປ ແລະ F-35 ກໍປົດປະຈຳການໄປຫຼາຍລຳ. ບາງລຳຍັງສະຕັອກໄວ້ໃນສາງ ແລະ ມີພຽງ 13-14 ລຳທີ່ຢູ່ໃນໂຄງການອັບເກຣດ ເພື່ອໃຫ້ບິນໄດ້ ແລະ ປະຕິບັດໃນລະດັບເຄື່ອງບິນຍຸກທີ 4.5. ນີ້ກະເປັນຂ່າວສານສຳລັບຄລິບນີ້ເນາະ. ຢ່າລືມກົດຕິດຕາມເພື່ອຟັງຄລິບຕໍ່ໆໄປຈາກຊ່ອງຂອງເຮົາ. ຂໍຂອບໃຈ.